ສະບາຍດີເນາະທຸກຄົນເນາະ, ມື້ນີ້ແມ່ນມີໂອກາດທີ່ວ່າໄດ້ມາເທຣດ ກໍຄືປ່ຽນບັນຍາກາດເທຣດເນາະ ນີ້ກັບທີມງານເນາະ ມາໂອ້ລົມ ແລ້ວກະແບ່ງປັນຂໍ້ມູນເຊິ່ງກັນແລະກັນເນາະ ມື້ນີ້ເນາະ. ມາດຽວຈະມາເທຣດຈັກໜຶ່ງອໍເດີໃຫ້ເບິ່ງເນາະ, ຈະແບ່ງປັນກໍຄືເທັກນິກຂອງຂ້ອຍເດີ້ ທີ່ວ່າມັນໃຊ້ແລ້ວມັນມີອັດຕາການຊະນະກໍຄື 95% ທຸກຄົນເນາະ. ດຽວມາເບິ່ງວ່າເປັນຈຸດໃດທີ່ວ່າເຮົາຄວນເທຣດເນາະ, ມາເບິ່ງໄປນຳກັນທຸກຄົນ. ມາທຸກຄົນ, ປັດຈຸບັນນີ້ເຮົາກໍຢູ່ໃນໜ້າກະດານເທຣດຮຽບຮ້ອຍເນາະ, ມາເທຣດໃນກຣາຟດອດຄອຍເນາະ, ເອົາງົບມາທີ່ 500 ປາຍເດີ້, ກໍຈະອອກໄປຢູ່ທີ່ 150 ຫຼຽນເດີ້. ເທຣດຄົນດຽວເນາະ, ບໍ່ໄດ້ເອີ້ນເຂົາເຈົ້າເທຣດນຳເດີ້ນີ້ເນາະ. ນີ້ມີແຕ່ຜູ້ຫຼໍ່ໆທຸກຄົນ. ມາ ດຽວມາເບິ່ງອໍເດີນີ້. ປັດຈຸບັນນີ້ຕະຫຼາດກຳລັງເຄື່ອນທີ່ເປັນເທຣນຂາລົງ ແລ້ວກະຢູ່ໃນຊ່ວງສະຫຼັບເນາະ ໃນປັດຈຸບັນນີ້ເນາະ. ໂອ້ ແຕ່ເມື່ອກີ້ນີ້ບໍ່ທັນເນາະ, ດຽວເປັນອໍເດີຖັດໄປ ຈະຈັດອໍເດີໝັ້ນໃຈໃຫ້ແບບເນັ້ນໆເລີຍ. ທຸກຄົນກະລອງເອົາໄປສຶກສາເບິ່ງເນາະ ກ່ຽວກັບເທັກນິກ ແລະກະຈຸດທີ່ວ່າຂ້ອຍອອກອໍເດີໃຫ້ເບິ່ງນີ້ເນາະ. ມາ ດຽວເບິ່ງກຣາຟອື່ນແດ່ເນາະ, ທອງຄຳ BTC ແຕ່ວ່າມັກດອດຄອຍເນາະ. ມາ ດຽວມາຈັດໃນກຣາຟນີ້ເລີຍ. ປັດຈຸບັນນີ້ຕະຫຼາດຍັງຢູ່ໃນຊ່ວງສະຫຼັບເນາະ, ຢູ່ໃນຊ່ວງສະຫຼັບ. ຖ້າວ່າແທ່ງນີ້ຍັງເປັນແດງນີ້ ເຮົາຈະຕາມຊື້ເນາະ, ຖ້າວ່າແທ່ງນີ້ເປັນຂຽວນີ້ ເຮົາຈະຕາມຂາຍເດີ້. ມາ ມາເບິ່ງ 150 ເດີ້ 150 ເນາະ, ສົດໆເລີຍ. ປະມານ 5 ວິເນາະ ຈະກົດເນາະ, ເບິ່ງແທ່ງນີ້ວ່າມັນຈະເກີດເປັນແທ່ງສີຂຽວ ຫຼືວ່າສີແດງ. ເປັນສີແດງເນາະ, ຊື້ເລີຍ ຊື້ເລີຍເນາະ, ຕາມສະຫຼັບຂອງມັນເດີ້, ເຮົາຕາມສະຫຼັບເນາະ ຕາມສະຫຼັບ. ໂອ້ຍ ເປັນແທ່ງທຽນໂດຈິນ້ອຍໆ ທຸກຄົນ ຈັ່ງຊີ້ນະ. ເບິ່ງວ່າຈະວິນບໍ່ໃນອໍເດີນີ້. ຂຶ້ນໄດ້ຢູ່ເນາະ, ມາເບິ່ງເນາະ, ຕິດຕາມໄປນຳກັນ ອໍເດີນີ້ວ່າຈະໄດ້ 150 ຂອງເຮົາຈະວິນ ຫຼືວ່າຈະລ່ວງ ວ່າຈະໄດ້. ໂອເຄ ຂຶ້ນງາມໆເລີຍທຸກຄົນເນາະ. ຄືປັດຈຸບັນນີ້ເປັນເທຣນຂາລົງຕະຫຼາດດອດຄອຍ ແລະ ເລີ່ມຈະກັບໂຕເປັນແນວໂນ້ມເທຣນຂາຂຶ້ນແລ້ວເນາະ. ໂອເຄ ສວຍງາມໆ ວິນ ໄມ້ດຽວຈົບເລີຍ.